ນີ້ເນາະ ທາງຊ່າງໄມ້ເພິ່ນກໍນຳໄມ້ມາສົ່ງແລ້ວເນາະພີ່ນ້ອງ ສົ່ງໃຫ້ທາງອາເບີຍເນາະ ກໍເປັນລັອດສຸດທ້າຍແລ້ວເດີພີ່ນ້ອງເອີຍເນາະ. ໃຜທີ່ວ່າຢາກຊ່ອຍເນາະ ເພີ່ມເຕີມອີກ ກະຍິນດີຄືເກົ່າພີ່ນ້ອງເອີຍເນາະ. ນີ້ຄືໂຕ 250,000 12 ໂຕກະ 3 ລ້ານພຸ້ນນີ້ພີ່ນ້ອງ. ອີກສ່ວນທີ່ເຫຼືອອີກລ້ານໜຶ່ງກໍມາໃນສ່ວນໂຕນັ້ນນະ ໂຕລະ 150,000 ພີ່ນ້ອງ ບໍ່ ຫຼືແນວໃດ ເຮົາຕ້ອງຖາມລາຍລະອຽດນຳເພິ່ນກ່ອນ ຖາມລາຍລະອຽດເຈົ້າຂອງໄມ້ກ່ອນ. ເພິ່ນມາຮອດໃສແລ້ວເຈົ້າຂອງໄມ້ຫະ? ໃຫ້ມັນຕົງເອງມັນບາດນີ້. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະຍິນດີເຂົ້າສູ່ຊ່ອງຢູທູບເບົາຫຼ້າສາຍບຸນຄຸນນະທຳ ຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ ທີ່ຮັບຊົມເບົາຫຼ້າຢູ່. ມື້ນີ້ກະມາວ່າຊິພາອ້າຍແກ້ວເພິ່ນ ພີ່ນ້ອງເອີຍ ໄປເບິ່ງທາງລົດໄຖເນາະ. ເພິ່ນວ່າມີຄົນສະເໜີເຂົ້າມາວ່າຢາກຂາຍເນາະ. ໄດ້ຍິນອັນເພິ່ນເວົ້າວ່າ ທາງຊ່າງເພິ່ນກໍເວົ້າວ່າຫຼາຍຄັນຢູ່. ເອົາ ສະບາຍດີຊ່າງ. ຄືວ່າຊ່າງຜູ້ຊ່ຽວຊານໃນລົດໄຖແມ່ນບໍ່? ກໍພໍເຮັດໄດ້ ເຮັດໄດ້ຢູ່. ກໍພໍແກ້ໄຂໄດ້ແມ່ນບໍ່? ແມ່ນ. ພໍເຈົ້າຊິແນະນຳເຈົ້າເດີມື້ນີ້ ໃຫ້ເຈົ້າພາໄປເບິ່ງກ່ຽວກັບລົດໄຖອ້າຍແກ້ວເດີ. ອັນດັບແລກວ່າຊິໄປນີ້ກ່ອນເນາະ ຊິໄປໃນນາທອງນີ້ ເພິ່ນວ່າເພິ່ນຢາກຂາຍ 10 ກວ່າລ້ານ ແຕ່ບໍ່ຮູ້ວ່າລົດ ບໍ່ຮູ້ວ່າລົດເປັນສະພາບໃດເນາະ. ໄປເບິ່ງນຳກັນຈັກໜ້ອຍເນາະ. ຕອນນີ້ຖ້າທາງອ້າຍແກ້ວມາ. ໂອ້ ເພິ່ນ ທາງອັນຊ່າງໄມ້ເພິ່ນມາແລ້ວພີ່ນ້ອງ ວ່າຊິຈ່າຍເງິນຄ່າໄມ້ເພິ່ນ. ໂອ້ ສະບາຍດີເດີ. ສະບາຍດີ. ເອົ້າ ໄປໄດ້ອີຫຍັງມານີ້ຫະ? ຮະ? ເຫັດປົງກັບຂຽດນ້ອຍ. ແລ້ວ ຄັດຍາກແລ້ວ ໄດ້ມາຕ້ອນຂ້ອຍນະນີ້ຫະ. ກໍມາຕ້ອນເຈົ້າ. ຂຽດເຫຼືອງກໍມີພີ່ນ້ອງເອີຍ. ນີ້ ເບິດເທົ່ານີ້ແຫຼະ ພີ່ນ້ອງກັນ ພີ່ນ້ອງເອີຍ ເພິ່ນເອົາມາຝາກເນາະ. ບ່ອນອື່ນບໍ່ມີ ເພິ່ນວ່າແບບນີ້. ຂຽດເຫຼືອງກັບປີ້ງແຊບອະເນາະ. ວ່າ ອໍ ເຮົາກໍຊິໃຫ້ອ້າຍແກ້ວແຫຼະ ຄືວ່າໃຈດີແທ້ມື້ນີ້ເນາະ. ໝາກພິກດິບປາດໃສ່ປີ້ງຄັກ. ອໍ ຄັກອີ່ຫຼີ. ກໍຄືວ່າໄມ້ນີ້ມາຄົບເບິດເລີຍແມ່ນບໍ່? ອັນຍັງຕຳຫຼັງ ມາຕຳຫຼັງ ມັນເສັ້ນທາງມັນຍາກ. ອໍ ໂອເຄ ຊັ້ນນະ ເຮົາກໍ ເຮົາແລ່ນອອກກ່ອນ ແລ້ວເຂົາຍັງຕຳຫຼັງ. ຖ້າເອົາໄມ້ກ່ອນ ພີ່ນ້ອງຈັ່ງໄປເນາະ. ເອົາ ໂອເຄເນາະ ພີ່ນ້ອງ ເຮົາກໍຊິຖ້າເອົາໄມ້ກ່ອນ ພໍດີອັນຊ່າງໄມ້ເພິ່ນມາພໍດີ. ແລກໆວ່າຊິພາໄປເບິ່ງລົດໄຖເນາະ ມັນປ່ຽນຂົ້ວແລ້ວພີ່ນ້ອງເອີຍ ບາດນີ້. ໄດ້ຂອງຝາກອີກພີ່ນ້ອງ. ຂອບໃຈເດີ. ສະບາຍດີ. ຂອບໃຈເດີ ຂອບໃຈເດີອ້າຍເດີ. ເອົາ ຄັກແລ້ວບາດນີ້ເນາະ. ພຸ້ນ ຖ້າອ້າຍແກ້ວກໍມາ. ອ້າຍແກ້ວ ອັນນ່າ ໄປຮັບໄມ້ອັນທາງອາເບີຍກ່ອນເນາະ ຈັ່ງໄປ. ເອົາ ເຮົາຊິໄປໃໝ່ບັດແລ້ວ ເຮົາກໍຊິມາຊວນຊ່າງໄປຄືເກົ່າພີ່ນ້ອງເອີຍ. ເພາະວ່າເພິ່ນແຕ່ເກົ່ານີ້ເຮັດກັບລົດໄຖບໍ່ ແຕ່ເກົ່າຊ່າງ? ເຮັດລົດໄຖຂຶ້ນໄປຮອດລົດໃຫຍ່. ໂອ້ ລົດດອກລົດໃຫຍ່ ສະແດງວ່າຊ່າງນີ້ເອົາທຸກຢ່າງເລີຍເນາະ. ອໍ ພີ່ນ້ອງເອີຍ ຊ່າງເຮືອນມີເຮືອນຢູ່. ຊ່າງເຮືອນມີເຮືອນຢູ່ ຊ່າງລົດ ລົດທີ່ຫ້າງ ຊ່າງລົດ ລົດທີ່ຫ້າງ. ໂອ້ ຄືວ່າເຂົ້າກັບຕຳລາແທ້ພີ່ນ້ອງເອີຍເນາະ. ນີ້ສະພາບລົດເພິ່ນ. ມື້ນີ້ກະຊິໃຫ້ເພິ່ນຂັນອາສາເນາະ ພາໄປພີ່ນ້ອງເອີຍເນາະ. ເອົ້າ ໂອເຄ ເຮົາກະຊິໄປຖ້າອັນໄມ້ກ່ອນ ຢູ່ທາງເຮືອນອາເບີຍເດີ. ເອົ້າ ໂອເຄ ພີ່ນ້ອງເອີຍ. ຫຶ ໄມ້ 7 ແມັດ ປະມານນີ້ແຫຼະ. ເອົ້າ ໂອເຄ ພີ່ນ້ອງ ໄປພໍ້ກັນຢູ່ເຮືອນອາເບີຍ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ຊິໄປຖ້າຢູ່ເຮືອນກ່ອນ ລົດໄຖເພິ່ນກຳລັງມາ ເພິ່ນວ່າມາແກ່ໄມ້ມາຢູ່. ເຮົາກໍຈະໄປຈ່າຍເງິນຄ່າລົດໄຖກ່ອນ ພີ່ນ້ອງເອີຍເນາະ. ໄປຂຶ້ນ ໄປຖ້າໄມ້ ໄມ້ກຳລັງມາ. ຄືວ່າມື້ນີ້ຄົບເບິດເລີຍເນາະ ໄມ້ເນາະ. ໂອເຄ ກະ ໂດຍ ໂອເຄ ພີ່ນ້ອງ ໃຫ້ເພິ່ນອະທິບາຍເລື່ອງລາຄາໄມ້ຫຍັງໃຫ້ຟັງເນາະ ເພາະວ່າເຮົາສັ່ງຕາມງົບປະມານເນາະ. ຄືທາງຕະຫຼາດສັ່ງ ອັນ ໃນຈຳນວນງົບປະມານທີ່ເພິ່ນຝາກມາໃຫ້ ພີ່ນ້ອງເອີຍເນາະ. ໂອເຄ ໄປຢູ່ເຮືອນເລີຍ ພີ່ນ້ອງເອີຍ ໄປພໍ້ຢູ່ເຮືອນອາເບີຍເລີຍເນາະ. ເຮົາກໍເດີນທາງເຂົ້າໄປຢູ່ພີ່ນ້ອງ. ແລກໆກຳລັງອອກມາແລ້ວ ວ່າຊິພາກັນໄປເບິ່ງອັນນັ້ນເນາະ ລົດໄຖ ບັດໄມ້ມາກໍພໍດີເລີຍພີ່ນ້ອງເອີຍເນາະ. ກໍພໍດີອັນຈ່າຍເງິນຈ່າຍຫຍັງໃຫ້ຄ່າໄມ້ກ່ອນ ໃຫ້ມັນຮຽບຮ້ອຍກ່ອນຈັ່ງໄປເນາະ. ກະງົບປະມານພີ່ນ້ອງເອີຍ ກະໃນບ່າວຫຼ້າກະເບິດແລ້ວເດີພີ່ນ້ອງເອີຍ ບໍ່ມີອີກແລ້ວເນາະ. ກະບ່າວຫຼ້າມີກະຊິເອົາມາຊ່ອຍເພິ່ນຢູ່ເລື້ອຍໆດອກເນາະ ແຕ່ຖ້າມັນມີພີ່ນ້ອງເອີຍ ຖ້າບໍ່ມີກະນັ້ນແຫຼະ ກະລໍສາວບຸນພີ່ນ້ອງເອີຍ ເພາະວ່າສ່ວນຫຼາຍກະງົບຢູ່ນຳສາວບຸນ ເພິ່ນວ່າເພິ່ນຊິເຮັດໃຫ້ເນາະ. ເຮົາກໍຕ້ອງລໍສາວບຸນເພິ່ນພີ່ນ້ອງເອີຍເນາະ. ໂອເຄ ນີ້ພີ່ນ້ອງເອີຍ ມາຮອດເຮືອນຮອດຊານແລ້ວ ບໍ່ຮູ້ວ່າເບີຍຕື່ນຫຼືຍັງ. ນີ້ພີ່ນ້ອງ ໂອ້ ແຕ່ແຜ່ເຮົາເລີຍເກັບນະ ເອົາ ເກັບໄວ້ແລ້ວ ພີ່ນ້ອງເອີຍ ນະ ມາຮອດກ່ອນ ຊິເຂົ້າໄປແວະທັກທາຍ. ເອົາ ໄອ້ແກ້ວນີ້ ຂຽດນີ້ ເພິ່ນຝາກມາໃຫ້ນີ້. ມີເຫັດລະງົງລະໂງກນຳແດ່ເພິ່ນວ່າ ຊິເຂົ້າໄປຖາມອາເບີຍກ່ອນ ບໍ່ຮູ້ວ່າຢູ່ຈັ່ງໃດ. ນີ້ພີ່ນ້ອງ ໄມ້ກໍບໍ່ໄດ້ຄົບເລີຍ ຊິມາອີກສີ່ໂຕ ພີ່ນ້ອງ ກໍຈະໄດ້ຈ່າຍເງິນໃຫ້ເພິ່ນ ບໍ່ຮູ້ວ່າຢູ່ຫຼືບໍ່ເນາະ. ເວີຍ ຢູ່ຢູ່ບໍ່? ເຮັດຫຍັງ? ເຮັດຫຍັງຢູ່ນີ້ຮະ? ກິນແລ້ວບໍ່ເຂົ້າເຊົ້າຮະ? ເຮັດຫຍັງ? ໂອ້ ຂັນສວມຈົບເຈືອເລີຍເນາະ. ເຮັດຫຍັງຫັ້ນນະ? ນອນຢູ່. ມາຮັບໄມ້ເດີ. ນອນຢູ່. ໂອ້ຍ ຕື່ນ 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 ໄປ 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 ໄປຮັບເອົາໄມ້. ຈ້ອຍເພິ່ນຊິມາສົ່ງໄມ້ແຫຼະ. ເປັນຈັ່ງໃດ ໄດ້ຂ່າວວ່າຄືວ່າພໍ່ແມ່ເມືອບ້ານບໍ? ພໍ່ແມ່ເພິ່ນເມືອບ້ານພີ່ນ້ອງເອີຍເນາະ. ເອົາ ສະບາຍດີ. ໄປ ເພິ່ນກຳລັງຊິມາສົ່ງໄມ້. ເປັນແນວໃດ ໄດ້ໄມ້ນີ້ ດີໃຈຢູ່ບໍ່ ຫຼືແນວໃດ? ເວົ້າໃຫ້ຟັງດູ. ນີ້ພີ່ນ້ອງເອີຍ ກະພໍດີໄມ້ກະໜ້າ 18 ໜ້າ 18 ກັບໜ້າ 20 ແຕ່ວ່າເຂົ້າກັນກັບເສົາດິນຢູ່ພີ່ນ້ອງເອີຍເນາະ. ແຕ່ຕອນນີ້ທາງລົດໄຖເພິ່ນກຳລັງຂັບໄລ່ຫຼັງເຂົ້າມາເນາະ. ໂອເຄ ຖ້າລົດເພິ່ນມາຈັກໜ່ອຍເນາະ ບ່າວຫຼ້າກໍຊິໄດ້ ອັນ ມາເອົາລົງແລ້ວກໍຊິໄດ້ຈ່າຍເງິນເພິ່ນພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍ ເອົາ ຊິໃຫ້ບ່າວອາເບີຍເພິ່ນແປງໄມ້ພີ່ນ້ອງເອີຍ. ນີ້ ຍໍຊ່ອຍ ເອົາ ໂອ້ໂຫ ຄືມັນໜັກແທ້. ດຽວ ດຽວ ເບີຍ ຢຸດ ບາດນີ້ເອົາມາຫ້ອງທາງພີ້ ມັນຊິກົງ ໄປຫາໄມ້ມາ. ເອົາມາ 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 ຫ້ອງຂຶ້ນສູງໆ ໄມ້ມັນຊິກົງເບິດແຫຼະຫາ. ພີ່ນ້ອງເອີຍ ຫ້ອງເນັ້ນໄວ້ ຕົວລຸ່ມມັນຊິກົງ. ມັນຕ້ອງວ່າຊີ້ແໝ. ເຮັດເຮືອນແລ້ວມັນຈະງາມ. ເອົາ ພີ່ນ້ອງເອີຍ ໄມ້ກະ ໄມ້ຍັງ ໄມ້ເປັນຢູ່ພີ່ນ້ອງເອີຍ. ເຮົາຕ້ອງຕາກແດດໄວ້ ຖ້າບໍ່ຕາກແດດນີ້ມັນຊິບໍ່ແຫ້ງພີ່ນ້ອງ. ເວລາເຮົາໄປເຮັດເຮືອນແລ້ວມອດມັນຊິກິນພີ່ນ້ອງເອີຍ. ຖ້າເຮົາຕາກແດດຕາກຝົນນີ້ ປ່ອຍມັນກ່ອນ ໄລຍະເດືອນໜຶ່ງມັນກໍແຫ້ງ ແຫ້ງໄປໃນໂຕ. ດຽວ ດຽວ ດຽວຊິຊ່ອຍ. ໄມ້ມັນເປັນໄມ້ໃໝ່. ຍົກຂຶ້ນມາ. ນັ້ນແຫຼະ ແລ້ວຫາແນວມາເຕັງໄວ້ທາງໜ້າ ໃຫ້ມັນກົງລົງຄືເກົ່າມັນ. ນີ້ ອຸບ ໂອ້ໂຫ ມັນໜັກແທ້. ນີ້ ໂອເຄ ນີ້ ດຽວ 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 ຈັດດີໆ. ເຂົາປະໄວ້ຫັ້ນ ແລ້ວກະຫາຕົວນັ້ນມາໜູນຂຶ້ນ. ກົງໄວ້ນີ້ ໜູນຕົວນັ້ນຂຶ້ນກ່ອນ. ນີ້ ນີ້ ໜູນຕົວນັ້ນຂຶ້ນນີ້. ບໍ່ໃຫ້ມັນເດ້ງ ຫ້ອງໄວ້. ນີ້ ເອົາໄມ້ທີ່ມາຫ້ອງໄວ້ນີ້. ນີ້ ນີ້ ຫ້ອງສູງຂຶ້ນໄປຊີ້ ບໍ່ໃຫ້ໄມ້ມັນກົງ. ເອົາຂຶ້ນມາໂລດຕົວນັ້ນ. ນີ້ນະ ນີ້ ຫ້ອງຕໍ່ກັນໄວ້ນີ້ ນີ້ ນີ້ ນີ້. ຖືກມືກັນນີ້. ໂທ້ ຈິບຫາຍເລີຍພີ່ນ້ອງເອີຍ. ໄດ້ແລ້ວ. ນີ້ ເອົາ ຍໍຂຶ້ນອັນນີ້ ນັ້ນແຫຼະ ເບັດໄມ້ ບໍ່ໃຫ້ມັນກົງ. ສັງເກດວ່າມັນກົງແລ້ວແປງ. ໂອ້ ໜັກແທ້ພີ່ນ້ອງເອີຍ. ແຕ່ໂຕນີ້ກົງແຮງອີ່ຫຼີ ມື້ວານນີ້ເອົາມາລືມເບິ່ງນຳຊຸມເພິ່ນ ຊຸມເພິ່ນກໍບໍ່ເບິ່ງແດ່. ນີ້ ມັນກົງ ມັນກົງແລ້ວບໍ່ໄດ້. ໂອ້ ໄມ້ຈິກຢ່າງດີເດ້ນີ້ພີ່ນ້ອງເອີຍ. ເພິ່ນໄມ້ຫຍັງເນາະ ເພິ່ນເຮັດນີ້ ເບິ່ງກ່ອນ ພີ່ນ້ອງເບິ່ງກ່ອນ. ໂອ້ ມັນເປັນໄມ້ຫຍັງເນາະ ມັນມີໝອກນຳເດ້. ເຮີ້ຍ ໄມ້ເປືອຍຫວາ ໄມ້ເປືອຍຫຼືໄມ້ຖົມຫວາ? ໄມ້ເປືອຍເນາະ. ໂອ້ ນີ້ພີ່ນ້ອງ ໄມ້ແມງເປັນໆຢູ່ເດ້ ນີ້. ໄມ້ເປືອຍເພິ່ນເລື່ອຍມາພີ່ນ້ອງເອີຍ ນີ້ ນີ້ ຍັງເປັນໝອກໄມ້ເປັນໆເລີຍພີ່ນ້ອງ ເພິ່ນບັກມານີ້. ສະແດງວ່າໄມ້ຍັງໃໝ່ໆນະ ຕ້ອງຕາກແດດຕາກຝົນໄວ້ກ່ອນພີ່ນ້ອງເອີຍ. ບໍ່ເປັນຫຍັງດອກພີ່ນ້ອງ ເພາະວ່າໃຫ້ຕາກແດດໄວ້ມັນຊິແຫ້ງໄປໃນໂຕ. ຖ້າເຮົາເຮັດໄມ້ດິບໆ ມັນຊິເປັນໝອກພີ່ນ້ອງເອີຍເນາະ. ຕ້ອງຕາກໄວ້ ລໍສົງສານ ພໍດີສາວບຸນມາ ເຮັດກະພໍດີເຮັດໄດ້ເລີຍພີ່ນ້ອງເອີຍເນາະ. ນີ້ ເອົາ ໂອເຄ ເພິ່ນໃກ້ຊິມາຮອດແລ້ວ ດຽວລໍຖ້າເພິ່ນມາຮອດກ່ອນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ຫຼັງຈາກທີ່ໄມ້ເຮົາໄດ້ສັ່ງໄປ ເພິ່ນກໍມາເປັນທີ່ຮຽບຮ້ອຍເນາະພີ່ນ້ອງ. ນີ້ເນາະ ທາງຊ່າງໄມ້ເພິ່ນກໍນຳໄມ້ມາສົ່ງແລ້ວເນາະພີ່ນ້ອງ ສົ່ງໃຫ້ທາງອາເບີຍເນາະ. ກໍເປັນລັອດສຸດທ້າຍແລ້ວເດີພີ່ນ້ອງເອີຍເນາະ. ໃຜທີ່ວ່າຢາກຊ່ອຍເນາະ ເພີ່ມເຕີມອີກ ກະຍິນດີຄືເກົ່າພີ່ນ້ອງເອີຍເນາະ. ຝາກມາເດີພີ່ນ້ອງເອີຍ ຄົນທີ່ວ່າຢາກເຮັດເຮືອນໃຫ້ອາເບີຍ ຫຼືວ່າຄົນທີ່ຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານນະ ຝາກມາສົມທົບໃຫ້ເພິ່ນນຳແດ່ພີ່ນ້ອງເອີຍເນາະ. ເພາະວ່າອັນນີ້ກໍເປັນລັອດສຸດທ້າຍແລ້ວ ກໍມີແຕ່ຊິລໍໃຫ້ທາງສາວບຸນພີ່ນ້ອງເອີຍ. ເພິ່ນຊື້ມາເພີ່ມເຕີມອີກ ຕົວທີ່ມັນຂາດເຫຼືອເນາະ ຫຼືຈັ່ງໃດ ເຮົາກໍຍັງບໍ່ຮູ້ເນາະ. ບໍ່ວ່າງົບເພິ່ນມີເທົ່າໃດ ເຮົາກໍຍັງບໍ່ຮູ້ເນາະ ເພິ່ນກໍບໍ່ໄດ້ສັ່ງອີ່ຫຍັງມາ. ທີ່ເຫຼືອກໍມີແຕ່ຂອງວາລາ ອັນທີ່ສັ່ງມາກ່ອນໜ້ານີ້ພີ່ນ້ອງເອີຍເນາະ. ອັນນີ້ກະ ທີ່ຈິງກໍບໍ່ແມ່ນເງິນວາລາດອກ ແຕ່ວ່າວາລາເປັນຄົນສັ່ງນະພີ່ນ້ອງເອີຍເນາະ. ຈິງກໍເປັນເງິນທາງແມ່ທ່ອນແກ້ວ ແລ້ວກໍແມ່ສະວີວັນ ສອງຄົນພີ່ນ້ອງເອີຍ. ແມ່ທ່ອນແກ້ວຈະເປັນຄົນແລກໆທີ່ສັ່ງມາ ແລ້ວສາວບຸນກໍຈະເປັນແຄ່ເສົາພີ່ນ້ອງເອີຍ ເສົາກັບທາງບ່າວແສນພີ່ນ້ອງເອີຍ ເສົາໄມ້ຂ້າງບົນພີ່ນ້ອງເອີຍ ເສົາຕໍ່ຂ້າງບົນເນາະ. ຮູ້ວ່າເພິ່ນເຮັດຫຍັງຢູ່ ອາເບີຍເພິ່ນ ລົງໄດ້ວ່າຊ່າງ ມັນຄືກົງໝົດແຫຼະ ມັນເດ້ງມາສຸດທາງກັນເນາະ. ຊ່າງກໍໄດ້ພີ່ນ້ອງເອີຍ ເວີຍ ເວີຍ ມາ ມາ ອອກມາຮັບເອົາໄມ້ ແລ້ວມາຈ່າຍເງິນໃຫ້ເພິ່ນນຳແດ່ນີ້. ເອົາໄມ້ລົງໃສ່ເພິ່ນ. ຊ່າງກຳລັງມ່ວນເປີດເພງແດນນີ້ພີ່ນ້ອງເອີຍ ບໍ່ຮູ້ວ່າຕິດລິຂະສິດຫຼືບໍ່ນີ້. ບໍ່ເຂົ້າໄປໃກ້ເພິ່ນເນາະ ເຮົາຊິຢູ່ຫ່າງໆ. ເພິ່ນກໍເປີດເພງຢູ່ພີ່ນ້ອງ ຄວນ. ເອົາຄົນລະຂ້າງເດີ ຊ່ອຍເພິ່ນແດ່. ງໍໄວ້ ງໍໄວ້ ໄມ້ເປັນໄດ໋ນະ. ປະກົບລົງ. ນັ້ນແຫຼະ. ພີ່ນ້ອງເອີຍ ສີ່ໂຕສຸດທ້າຍ ໂອ້ ກໍພໍດີຄົບເລີຍ ຊ່ຳນີ້ພີ່ນ້ອງເອີຍ. ໃນລາຄາຢູ່ 4 ລ້ານ ໂຕນີ້ 12 ໂຕ ໂຕໃຫຍ່ ສອງ ສີ່ ສອງ ສີ່ ຫົກ ແປດ 10 12 ໂຕ. ໂຕໄມ້ອັນຄືຄ້າງພີ່ນ້ອງ ແລ້ວກະອັນນີ້ກໍໜ້າຈະເປັນສີຍົວໂຕນີ້ ກໍລວມແລ້ວກໍ 12 ໂຕ ໂຕໃຫຍ່ 12 ໂຕນ້ອຍນີ້ບໍ່ຮູ້ວ່າຈັກໂຕພີ່ນ້ອງເອີຍເນາະ. ເອົາລົງທາງນັ້ນແຫຼະ ເອົາໄວ້ ທາງມັນບິດຫາ ຖ້າຊ່າງກ່ອນ ຖ້າຊ່າງກ່ອນ. ມັນຊິຍໍໄດ້ວ່າມັນໜັກຄົນດຽວຫາ. ມັນເປັນໄມ້ໜັກ ຜົມວ່າຊິຍໍຊ່ອຍ ສອດໄປຊັ້ນແຫຼະຊະ. ອັນນີ້ຄືໂຕ 250,000 12 ໂຕກະ 3 ລ້ານພໍດີພີ່ນ້ອງ. ອີກສ່ວນທີ່ເຫຼືອອີກລ້ານໜຶ່ງກໍມາໃນສ່ວນໂຕນັ້ນນະ ໂຕລະ 150,000 ພີ່ນ້ອງ ບໍ່ ຫຼືແນວໃດ ເຮົາຕ້ອງຖາມລາຍລະອຽດນຳເພິ່ນກ່ອນ ຖາມລາຍລະອຽດເຈົ້າຂອງໄມ້ກ່ອນ. ເພິ່ນມາຮອດໃສແລ້ວເຈົ້າຂອງໄມ້ຫະ? ເຈົ້າຂອງໄມ້ເພິ່ນມາຮອດໃສແລ້ວ? ເພິ່ນມາຍັງ? ດຽວຊິໃຫ້ທາງອາເບີຍເພິ່ນ ໂຕນີ້ກົງລົງໃໝ່ເບີຍ. ປິ່ນໃຫ້ມັນກວບລົງດູ. ອັນນີ້ ອັນນັ້ນໄປ ຈະໄປຍໍຊ່ອຍນະ ທາງນະຊ່າງ. ມັນມີໄມ້ທັບເອົາ. ບໍ່ ເອົາໄປຕາມສະພາບຂອງມັນ. ນີ້ກົງ ບໍ່ວ່າກົງແຄ່ໂຕນີ້ນີ້. ຂ້າງຫຼັງເອົາ ລອງເບິ່ງ. ນັ້ນແຫຼະ. ແລ້ວເອົາໂຕນີ້ມາທັບອີກອັນນີ້. ທັບລົງ ໃຫ້ມັນເດ້ງໜ້າເດ້ງຫຼັງ. ໃຫ້ມັນຕົງເອງມັນບາດນີ້. ເດ້ ນີ້ຄັກເລີຍ. ບໍ່ຄົດດອກ. ອັນນີ້ເຂົາຮຽກວ່າເບັດໄມ້ເນາະ ເບັດເບິ່ງ. ນີ້ ໂຕນີ້ກໍເອົາຂຶ້ນມາກັນເດີ ນີ້ຄືງໍແທ້. ບໍ່ ໂຕກາງແປງໃໝ່ໜູ ຄືເດ້ງເປັນຕາຢ້ານແທ້. ເອົາເວີຍ ແປງໂຕນັ້ນກ່ອນ. ປະໄວ້ຫັ້ນແຫຼະ ຄັກແຫຼະ. ນີ້ບໍ່? ເອົາມາແປງໃສ່ກັນນີ້ແຫຼະນີ້ ເອົາມາໃສ່ກັນນີ້ ແປງດີໆເບິ່ງ. ກວບລົງ ກວບລົງ. ຖ້າຊິຍໍເຮືອນແລ້ວຕ້ອງໄມ້. ພໍດີງາມ ປ່ອຍໂລດ ປະໂລດ ບໍ່ຕ້ອງເຕັງກໍໄດ້ ມັນຊິເດ້ງກາງເອງບັດນີ້. ເຫັນບໍ່ ມັນຍັງເດ້ງຢູ່ບໍ່ ໂຕນີ້? ຍັງເດ້ງຢູ່. ເອົາເດ້ງແລ້ວກໍແປງກວບໃນຫັ້ນແຫຼະ ແປງໃນຫັ້ນແຫຼະ. ບໍ່ ແກະ ແປງ ແປງ. ດູລະປົມ ດູລະປັບ. ແປງໃຫ້ມັນຖືກທ່າ. ຮັບເຈົ້າເລີຍ. ເອົາດຶງ ເອົາຂຶ້ນມາ. ໄມ້ຫຍັງສ້າງນີ້ ໄມ້ເປືອຍບໍ່? ແມ່ນບໍ່? ນີ້ໄມ້ເປືອຍ. ໄມ້ເປືອຍໂຕນີ້ເນາະ ໂຕນີ້ໄມ້ມີແກ່ນນີ້ ໄມ້ຫຍັງ? ໂຕນັ້ນແປງ ແປງໂຕນັ້ນຫາ ແປງກັນ. ກວບລົງ ກວບລົງ ກວບລົງຫັ້ນແຫຼະ. ແປງມັນ. ໂອເຄ thank you. ບາດນີ້ໃຊ້ໄດ້ ໂຕນັ້ນພໍແຫຼະ ມັນຕົງ ຕົງແຫຼະໂຕນັ້ນເນາະ. ບາດນີ້ນີ້ ອັນນີ້ພໍເບິ່ງແດ່ບາດນີ້ ຕ້ອງຈັດໃຫ້ມັນລະບຽບໄປຊິ ເວລາເພິ່ນມາຍໍເຮືອນຈັ່ງອັນນ່າ. ເອົາ ພີ່ນ້ອງເອີຍ ຕ້ອງລໍໃຫ້ ຊິເອົາເງິນດຽວນີ້ເລີຍບໍ່? ຊິໃຫ້ເຈົ້າເອົາບໍ່? ໄປຮ້ອງຫົວໜ້າມາເດີ. ເອົາ ວ່າລະຊິຈ່າຍເງິນໃຫ້ທາງຫົວໜ້າເພິ່ນກ່ອນ ພີ່ນ້ອງເອີຍ. ມາແລ້ວບໍ່? ໂອ້ຍ ມາພໍດີເລີຍ. ເອົາເວີຍ ເວີຍ ມາຈ່າຍເງິນໃຫ້ເພິ່ນ. ພີ່ນ້ອງເອີຍ ດຽວຊິຖາມລາຍລະອຽດຂອງໄມ້ເນາະ ວ່າລາຄາອັນໂຕລະເສັ້ນ ມັນຖືກເສັ້ນເທົ່າໃດ ຈັ່ງຊິໄລ່ນຳກັນກັບເພິ່ນເນາະ. ສະບາຍດີ ສະບາຍດີ. ເອົາ ມາແນວນີ້ ມາຢູ່ກັບບ່າວເບີຍນີ້ແຫຼະ ເປັນຄົນຈ່າຍເງິນໃຫ້ເດີ. ເອົາ ພີ່ນ້ອງເອີຍ ກະເງິນໂຕນີ້ກະເປັນເງິນທາງອັນແມ່ສະວີວັນ ພີ່ນ້ອງເອີຍເນາະ ທີ່ວ່າເພິ່ນຝາກມາໃຫ້ວາລາຕັ້ງດົນແລ້ວ ພີ່ນ້ອງ ແຕ່ວ່າວາລາອັນແລກໆວ່າຊິພາເພິ່ນໄປບວດ ພີ່ນ້ອງເອີຍ ແຕ່ວ່າເງິນໂຕນີ້ທາງເພິ່ນ ທາງນ້ອງເພິ່ນກໍບໍ່ໄດ້ໄປບວດ ແລ້ວກໍເລີຍຊິຈ່າຍຄ່າສ້າງກ່ອນເນາະ. ເອົາ ອະທິບາຍອັນເລື່ອງໄມ້ ອັນລາຄາໄມ້ໃຫ້ຟັງເບິ່ງ. ຄ່າໄມ້ນີ້ 7 ແມັດຫັ້ນ ໂຕໜຶ່ງ 250,000 12 ໂຕ 3 ລ້ານ. ໂຕໜຶ່ງ 250,000. ເຈົ້າ. ບາດນີ້ຫັ້ນ 5 ແມັດຫັ້ນ ສັນຍາຫັ້ນ 10 ໂຕຫັ້ນ ໂຕລະແສນ 54 ຫັ້ນ ລ້ານໜຶ່ງ. ນີ້ເປັນ 4 ລ້ານ ລວມທັງໝົດ. ແລ້ວຂ້ອຍເອົາວານນີ້ຫັ້ນແສນໜຶ່ງ ຍັງເຫຼືອ 3 ລ້ານ 9 ແສນ. 3 ລ້ານ 9 ແສນ. ເຈົ້າ. ອໍ ຊິຍົວຈັກໂຕລະ ຊິຍົວ? 10 ໂຕ. 10 ໂຕ. ໂຕລະເທົ່າໃດແສນ? ໂຕລະແສນ. ໂອ້ ກໍທຳມະດາເນາະ ເອົາຖືກເນາະ ແຕ່ວ່າໂຕນີ້ມັນ 250,000 ເນາະ. ອັນນີ້ລູກຫຼານຂ້ອຍເອງນະ ຄັນນອກນັ້ນເສັ້ນລະ 500,000 ນະ 7 ແມັດ. ເວົ້າອີ່ຫຼີ. ເຈົ້າຖາມໂລດແຖວນີ້. ເອີ ສະແດງວ່າຊ່າງນຳເຈົ້ານີ້ຖືກທີ່ສຸດແລ້ວນີ້ ແມ່ນຄວາມເຈົ້າ ເຈົ້າກໍຊ່ອຍອ້າຍແກ້ວເປັນຫຼັງເນາະ. ເປັນຫຼັງ. ສ່ຳໃດຂ້ອຍ ມື້ວານນີ້ເອົາແສນໜຶ່ງເນາະ. ເອີ ກໍຍັງເຫຼືອ 3 ລ້ານ 9 ແສນ. 3 ລ້ານ 9 ແສນ. ເອົາ ຕອນນີ້ເອົາເວີຍ ເອົາມາໃຫ້ເພິ່ນ ເຮົາມອບເງິນໃຫ້ເພິ່ນເນາະ. ອັນນີ້ນັບເບິ່ງກ່ອນ ອັນນີ້ອັນ 2 ລ້ານ 9 ນີ້ ຍັງອີກລ້ານໜຶ່ງ ດຽວຊິຈົກໃຫ້. ອັນນີ້ອັນຊິໃຫ້ເຈົ້າຂອບບຸນຂອບຄຸນທາງແມ່ສະວີວັນເພິ່ນເດີ ຈັກໜ້ອຍເດີ. ອັນນີ້ຄືເງິນເພິ່ນເດີ. ເທົ່າໃດນະ ຄົບບໍ່ ນັບເບິ່ງ. 100 ແມ່ດອຍ ນາຍກະສີດອຍ ເຕີ 100 ດົງມອກເອີ ເອີ ນອນນັ້ນຈາຮະ. ຄົບບໍ່? ໄດ້ລວຍ 100 ດອຍ. ເອີ ຈາກະ ຂອງລາວຍັງຊິສີເຂົ້າ. ມັນຍາກເດ້ໝໍນີ້ ມັນຍັງຊິຖ້າເຂົາສີເຂົ້າເພິ່ງເດ້ ເຂົ້າມື້ນີ້ເປັນ 100 ສອບພຸ້ນ. ສີເຂົ້າຢູ່ໃສ? ຢູ່ບ້ານ ຢູ່ບ້ານໃໝ່ນີ້ເດ້. ອໍ ເອົາເຂົ້າມາສີນຳ. ເອີ. ໂອ້ ດຳນາເລີຍ ກໍຈຳເປັນແລ້ວ. ດຳນາເລີຍເນາະ. ຄົບແລ້ວເນາະ. ຄົບແລ້ວ. ຂອບໃຈເດີ. ຂອບອົກຂອບໃຈ. ກະນີ້ແຫຼະ ອັນຊິໃຫ້ທາງອັນ ບ່າວອາເບີຍເພິ່ນຂອບບຸນຂອບຄຸນອັນທາງແມ່ສະວີວັນເດີ. ເອົາ ເອົາ ເອົາ. ຂອບບຸນຂອບຄຸນເດີ ທາງແມ່ສະວີວັນທີ່ ຊ່ວຍເຫຼືອ ຊ່ວຍເຫຼືອອາເບີຍໃນມື້ນີ້ທີ່ຊື້ໄມ້ໃຫ້. ໂດຍ. ຂໍໃຫ້ເຈົ້າຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ໂດຍ ໂດຍ. ຄວາມຈະເລີນ. ເອົ້າ ກໍມີແຕ່ວ່າ ໂດຍ. ເປັນຫຍັງກະໃຫ້ໂຕປ່ຽນໃຈໃໝ່ເດີ. ໂດຍ. ສູ້ຕໍ່ໄປ ກໍມີແຕ່ວ່າໃຜມາຖ່າຍກະໃຫ້ຖ່າຍປົກກະຕິເດີ. ໂດຍ. ຄືຢ່າງອ້າຍນີ້ກະ ຖ້າມີກະມາມອບໃຫ້ ໄດ້ຍິນບໍ່? ໂດຍ. ຖ້າມີກະເອົາມາໃຫ້ ຖ້າບໍ່ມີກະໄປເລື້ອຍໆຫັ້ນແຫຼະ ຖ້າມີກະເອົາມາໃຫ້ຄືເກົ່າ ຄືແບບຊີ້ແຫຼະ ຖ້າເຮົາມີເຮົາກະເອົາມາໃຫ້ ຄືເຂົ້າ ຖ້າມີເຮົາກະເອົາມາໃຫ້ ຖ້າມີຜູ້ໃຫຍ່ເພິ່ນຊັບພອດມາ ກະມີແຕ່ວ່າໃຫ້ເຈົ້ານະ ອັນ ຜູ້ໃດເວົ້າອີ່ຫຍັງກະເຊື່ອຟັງເພິ່ນແດ່ເດີ. ຖ້າເຈົ້າຢາກໄດ້ອັນເຮືອນໄດ້ຊານກະເນາະ ກະຄືເຫັນນຳກັນແຫຼະ ອັນທີ່ວ່າເຈົ້າບໍ່ໄດ້ເຮືອນກ່ອນກະ ເພາະວ່າເຈົ້າກະຊິເຂົ້າໃຈເຈົ້າເອງດີແມ່ນບໍ່? ໂດຍ. ເຂົ້າໃຈເອງດີເນາະ. ໂດຍ. ທີ່ຜ່ານມາເຈົ້າກໍບໍ່ໄດ້ຄ່ອຍເຂົ້າຄລິບກັບອ້າຍແມ່ນບໍ່? ໂດຍ. ກໍຕ້ອງຍອມຮັບຄວາມຈິງ ແຕ່ວ່າກະສັງຄົມກໍໃຫ້ອະໄພ ແລະ ບ່າວຫຼ້າກໍໃຫ້ອະໄພ ກໍບໍ່ເປັນຫຍັງ ເລີ່ມໃໝ່ໄດ້ເນາະ. ກໍມີແຕ່ວ່າຕັ້ງໃຈເຮັດເດີບັດນີ້ເດີ. ໂດຍ. ເອົາ ກໍມີແຕ່ວ່າສາວບຸນມາຖ່າຍກະຖ້າສາວບຸນເດີ. ແຕ່ວ່າທາງເພິ່ນກະຢືນຢັນຕະຫຼອດວ່າມີງົບເຂົ້າມາເນາະ. ທາງບ່າວຫຼ້າກະເບິດຊ່ຳນີ້ເດີ. ໂດຍ. ບໍ່ໃຫ້ຕິ ບໍ່ໃຫ້ອັນນັ້ນກັນເດີ. ໂດຍ. ກໍມີແຕ່ວ່າເຈົ້າກະເຮັດສູ້ນຳເພິ່ນ ຖ້າໃຜມາຖ່າຍກະ ທັງອ້າຍໆເພິ່ນແຕ່ລະຄົນມາຖ່າຍກະເຮັດເອົາແຫຼະ ຖ້າເຮົາຢາກໄດ້ກະ ມີຫຍັງກະເຮັດ ເພິ່ນບອກໃຫ້ເຮັດຫຍັງກະເຮັດໄປເດີ. ເຈົ້າກະຊິປະສົບຄວາມສຳເລັດເອງແຫຼະ ຄືວ່າແຫຼະເນາະ ມັນກະແລ້ວແຕ່ບຸນວາສະໜາຂອງເຈົ້າ ເຂົາວ່າຕໍ່ໄປຊິໄດ້ຫຼືບໍ່ໄດ້ ກໍເພາະວ່າເລື່ອງງົບເຮົາບໍ່ຕ້ອງຫ່ວງ ກໍຄືວ່າສາວບຸນເພິ່ນເປັນຄົນຮັບປາກແລ້ວເນາະ ແມ່ນບໍ່? ເຈົ້າກໍໄດ້ຍິນຢູ່ສາວບຸນເວົ້າກັບເຈົ້າແລ້ວ ຄືວ່າລາວກໍໂທມາຫາເຈົ້າຢູ່ແມ່ນນະ? ໂດຍ. ໂທມາຫາເພິ່ນວ່າຈັ່ງໃດ ເວົ້າດູ ເພິ່ນວ່າຊິລົງມາມື້ໃດ ມາເຮັດເຮືອນ? ແລ້ວດຳນາ ລາວຊິລົງ. ແລ້ວດຳນາ ແລ້ວກ່ຽວເຂົ້າ. ແລ້ວດຳນາ. ໂດຍ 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 ນັ້ນແຫຼະ ຕັ້ງໃຈໃໝ່ ຕັ້ງໃຈ ເອົາ ເຮັດຈັ່ງໃດກະ ມັນຢູ່ທີ່ໂຕເຈົ້າເອງ ຖ້າເຈົ້າຕັ້ງໃຈຢາກໄດ້ ເພິ່ນກະເຮັດໃຫ້ເນາະ. ໂດຍ. ຖ້າເຈົ້າບໍ່ຕັ້ງໃຈກະ ປຽບສະເໝືອນຄືບໍ່ຢາກໄດ້ຂອງເພິ່ນ ຄືແບບວ່າ ອັນປະໝາດເງິນຂອງເພິ່ນ ເຮັດຫຍັງກະ ເຂົ້າໃຈບໍ່? ໂດຍ. ເນາະ ຄືກະ ຖ້າຊິ ອັນ ເວົ້າຈັ່ງຊັ້ນກະ ຖ້າເພິ່ນໃຫ້ນັ້ນໃຫ້ນີ້ໄປແລ້ວອະ ໄປເຮັດໂລຍເລກະສ່ຳປະໝາດເງິນຂອງເພິ່ນ ເພິ່ນເຫັນແລ້ວເພິ່ນກໍບໍ່ຢາກຊ່ອຍເຮົາ ຈັກຊິວ່າຈັ່ງໃດ ແມ່ນບໍ່ແຫຼະ? ກໍມີແຕ່ຕັ້ງໃຈເອົາເດີບັດນີ້ເດີ. ເອົ້າ ພີ່ນ້ອງເອີຍ ກະ ບ່າວຫຼ້າກະນີ້ແຫຼະ ກະແນະນຳເພິ່ນໄດ້ສ່ຳນີ້ເນາະ. ເຮົາກໍຈັກຊິວ່າຈັ່ງໃດ ກໍມີແຕ່ວ່າ ມີຫຍັງກະ ຖ້າມີງົບປະມານ ຕໍ່ໄປວ່າລະກະຊິເອົາມາໃຫ້ເຈົ້າຄືເກົ່າເດີ. ມີແຕ່ສູ້ຕໍ່ໄປ ທາງສາວບຸນກະຊິເຂົ້າມາຢູ່ດອກ. ສ່ຳນີ້ແຫຼະ ເພາະວ່າອັນນີ້ມັນກະໃກ້ຊິແລ້ວແຫຼະ ຄັນໄດ້ສ່ຳນີ້ກະມີແຕ່ວ່າ ຕໍ່ໄປກະເຈົ້າກະຍັງຂາດເບິ່ງ ແປ້ນແອ້ມແປ້ນປູ ແລ້ວກະຄືຄາງມັນໄດ້ລະພີ່ນ້ອງເອີຍ. ຄືຄາງມັນໄດ້ ແລ້ວກະມີແຕ່ເອົາໄມ້ 48 ມາກະແລ້ວລະ ເຮືອນນະ ໄມ້ 48 ແລ້ວກະເປັນອັນແປ້ນປູ ກະແປ້ນປູກະຊິມົງຢູ່ປະມານອັນ ປະມານ 50 ນີ້ແຫຼະ 50 ກວ່າໆນີ້ກະແລ້ວພີ່ນ້ອງ. ແປ້ນແອ້ມນີ້ ຖ້າວ່າເຮືອນ 6 ຄູນ 7 ນີ້ ມັນກະຊິຖືກຢູ່ 100 ປາຍແຜ່ນເນາະ ແປ້ນແອ້ມເນາະ ແປ້ນແອ້ມມາ 100 ປາຍແຜ່ນ. ແຕ່ມັນກະອີງຕາມອັນວ່າຊິເຮັດເຮືອນແບບໃດກະຍັງບໍ່ຮູ້ເນາະ ເຮົາກະຍັງບໍ່ຮູ້ນຳເພິ່ນ ຕ້ອງລໍສາວບຸນເພິ່ນເຂົ້າມາພີ່ນ້ອງເອີຍ ວ່າງົບຢູ່ນຳເພິ່ນ ເພິ່ນເວົ້າເນາະ ເພິ່ນມີໂຄງການຕໍ່ໄປຢູ່ເດີ. ເອົາເວີຍ ກະຄືເວົ້າຫັ້ນແຫຼະ ເອົາ ກະສ່ຳນີ້ກ່ອນເນາະ ຄລິບເຮົາກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະຊິໄດ້ຈົບຄລິບກ່ອນເນາະ ກະປ່ອຍໃຫ້ນ້ອງອາເວີຍເພິ່ນໄປພັກຜ່ອນ. ເອົາ ໂອເຄເນາະ ພໍ້ກັນໃໝ່ຄລິບໜ້າເນາະ. ໂອເຄພີ່ນ້ອງເອີຍ ສະບາຍດີເດີ ສະບາຍດີ. ເອົາ ພໍ້ກັນໃໝ່ ບາຍບາຍພີ່ນ້ອງເອີຍ.